ມື້ນີ້ມາພົບກັນອີກເດີ ຂ້ານ້ອຍເດີ ວິທະຍຸພາກພາສາລາວເຮົາມາພົບກັນອີກ. ຕ້ອງຄລີນຄໍຊະກ່ອນເນາະ ເພາະວ່າມື້ຄືນນີ້ມ່ວນຫຼາຍ ມ່ວນຫຼາຍ. ວິທະຍຸພາກພາສາລາວອອກອາກາດສົດເດີ ຂ້ານ້ອຍ ໄລຍະນີ້ເດີ ເລີ່ມແຕ່ເຊົ້າ 9 ໂມງເຊົ້າ ຫາ 10 ໂມງເຊົ້າ ຂອງທຸກໆຕອນເຊົ້າວັນອາທິດ ລາວອອກເປັນເທບ ຂ້ານ້ອຍເອີຍ. ໂອ້ຍ ອອກເປັນເທບທາງແວນຄູເວີແມ່ນທຸກໆຕອນເຊົ້າ ຕອນແລງຂອງວັນອາທິດເນາະ ເລີ່ມແຕ່ 11 ໂມງ ຫາ 12 ໂມງທ່ຽງຄືນ ຢູ່ທີ່ຄື້ນ AM 1470 ແລະ ອອກອາກາດເປັນເທບອີກ ຂ້ານ້ອຍ ທຸກໆວັນພະຫັດ ແມ່ນທາງແວນຄູເວີ ແຕ່ 6 ໂມງ ຫາ 7 ໂມງເຊົ້າເນາະ ຢູ່ທີ່ຄື້ນ FM 96.1 ແຕ່ວ່າທາງໂທຣອນໂຕເຮົາ ຫຼືວ່າທົ່ວໂລກກໍບໍ່ແມ່ນຫຍັງ ຂ້ານ້ອຍອອກເປັນ ຄືຂ້ານ້ອຍໂພສຂຶ້ນເນາະ ອັນນີ້ທາງພຸ້ນເພິ່ນອອກເປັນຄື້ນຍາວ ເປັນຄື້ນຍາວ FM 96.1 ແຕ່ວ່າຂ້ານ້ອຍແຊຂອງເວັບໄຊເບິ່ງໄດ້ ແຕ່ຂ້ານ້ອຍຢູ່ນີ້ 9 ໂມງ ຫາ 10 ໂມງ. ແລະ ອອກທາງຄາລກາຣີອີກແມ່ນຕອນ ແຕ່ວ່າຕອນເອີລີ ເອີລີ ຕອນເຊົ້າໆຂອງວັນຈັນ ເລີ່ມແຕ່ 12 ໂມງ ຫາ 1 ໂມງ AM ຢູ່ທີ່ຄື້ນ AM 94.7 ກໍບໍ່ເປັນຫຍັງ ຂ້ານ້ອຍເອີຍ ສະບາຍໆ ທາງເຟສບຸກ ສະບາຍດີ ຂ້ານ້ອຍ ຄຳເກີດ ເກດວົງສາ ມາພົບກັນເດີມື້ນີ້. ມ່ວນຫຼາຍ ມ່ວນຫຼາຍ ມື້ຄືນນີ້ກໍໄດ້ ອາກາດຢາກເຢັນແລ້ວເດີ ອາກາດຢາກເຢັນ ຈັ່ງວ່າໂຊໃຫ້ເບິ່ງ ໂຊໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າເປັນແນວໃດອາກາດທາງພີ້ເນາະ. ຄຶດຮອດສູ່ຄົນເດີ ຄຶດຮອດສູ່ຄົນທີ່ເຂົ້າມາ ເອື້ອຍຂ້ານ້ອຍ ນ້ອງສາວ ນ້ອງສາວເອື້ອຍ ງາມລະ ໂອ້ ຂອບໃຈ ຂອບໃຈເອື້ອຍ ຂອບໃຈເອື້ອຍຂ້ານ້ອຍຫຼາຍໆ ແສນຮັກແສນແພງແທ້ໆເດີຫັ້ນນະ ຢູ່ໄກປານໃດກໍສົ່ງຂ່າວມາຫາ. ຄວາມຮັກຄວາມແພງກັນເນາະ ຂ້ານ້ອຍເນາະ ຂອງທຳມະດາແຫຼະ ຈັ່ງຊັ້ນເຮົາຕ້ອງຮັກກັນ ຢູ່ໃສກໍຄືກັນ ທຸກຄົນ ທຸກຄົນເນາະ. ອຸໄທ ຕ້ອງເບິ່ງອີກສາກ່ອນເດີ ເພາະວ່າບໍ່ເຫັນຮຸ່ງເດ້ ຂ້ານ້ອຍເອີຍ ບໍ່ເຫັນຮຸ່ງ ຕ້ອງເບິ່ງກ່ອນ ເພາະວ່າ ຕ້ອງຖາມຂ່າວຄາວຫາພໍ່ແມ່ພີ່ນ້ອງຢູ່ທາງບ້ານທາງໄກ ທາງຫຍັງກະດີເນາະ. ເບິ່ງດູ ຂ້ານ້ອຍ ຄືວ່າຂ້ານ້ອຍບໍ່ເຫັນ usually ຂ້ານ້ອຍແຊຂຶ້ນມາໂຕນີ້ເດ້ ກໍບໍ່ຢາກເຫັນນະ ແຊຂຶ້ນມາທາງອັນນີ້ ຄືບໍ່ເຫັນນະ Let me check again ຂ້ານ້ອຍບໍ່ຢາກເຫັນເດີ. So okay so what's that later ກະນັ້ນຈັ່ງຊິອັນນັ້ນເນາະ. ໂອ້ ຂອບໃຈ ຂອບໃຈທຸກຄົນ ຂອບໃຈທຸກຄົນທີ່ເຂົ້າມາ. ວ່າຈັ່ງໃດທາງບ້ານ ເພິ່ນຊິວ່າ ຂ້ານ້ອຍຄືມາງຽບແທ້ທາງບ້ານ ຕົວທາງດ້ານບໍ່ເຫັນຕົວຈິງວ່າຂ້ານ້ອຍເຫັນຫຍັງ ບໍ່ເປັນຫຍັງ. ຂ້ານ້ອຍມື້ນີ້ມາພົບກັນ ມີຂ່າວ ມີຂ່າວເດ້ຂ້ານ້ອຍເອີຍ ກໍຊິວ່າແຫຼະ ຂ່າວກໍບໍ່ຫຼາຍປານໃດ ຊິເປີດເພງ ແຕ່ເພງ usually ເປີດຫຼາຍກໍບໍ່ໄດ້ ຂ້ານ້ອຍເອີຍ ເປີດໜ້ອຍໜຶ່ງ. Good morning ໂມ ດາລາຄົນງາມ ມື້ຄືນນີ້ຄືງາມແທ້ເຮີ້ຍ ເຈ້ ເຈ້ ສີສຸບັນ ສະບາຍດີເຈ້. Good morning good morning ເດີ. ອຸໄທແມ່ນຫຍັງອັນນັ້ນ ມາຈາກໃສເນາະ ເບິ່ງເດີກ່ອນເດີ. ໂອ້ຍ ບັດລະຈັ່ງເບິ່ງກັນເນາະ ເບິ່ງດູ ອຸໄທ ອຸໄທ ໂຄດຖາວອນ ເພິ່ນວ່າ. ໂອ້ ສະບາຍດີ ອຸໄທ ໂຄດຖາວອນ ສະບາຍດີ. ເອື້ອຍຂ້ານ້ອຍເພິ່ນວ່າຮັກແທ້ ຮັກຫຼາຍໆ ສຽງຫວານ ຮັກເດີ ຮັກເດີ ແພງ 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 ແພງເດ້ ໄກປານໃດກໍແພງກັນນະຂ້ານ້ອຍ. ໄປເຫັນກັນກໍກອດກັນໄດ້ ຮັກ ຮັກອີ່ຫຼີ ຮັກກັນນະ. ໂອ້ ເຈ້ ສີສຸບັນ Happy Sunday same to you okay ເຈ້ ເນາະ ຂ້ານ້ອຍເນາະ. ຊິເວົ້າແລ້ວ ອາກາດກໍນຳມື້ມາແລ້ວເດີ ໃບໄມ້ກໍຄ່ອຍຫຼົ່ນ ຄ່ອຍ ບໍ່ແມ່ນທັນຫຼົ່ນເທື່ອ ແຕ່ວ່າເລື່ອງລາວ ອັນຕົ້ນນ້ອຍໆ ໃຫ້ກັນຢາກອັນນັ້ນແລ້ວເດ້ ຕົ້ນນ້ອຍໆ ເພິ່ນກໍຢາກອັນນັ້ນແລ້ວເດີ ຂ້ານ້ອຍ ເພິ່ນ ມັນຍັງກໍຢາກເຫຼືອງ ຕັ້ງອັນກໍຫຼົ່ນແລ້ວກໍມີ. ເພາະວ່າລາງອັນກໍຍັງຢູ່. ມະນິຕະບໍ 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 ວົງສິງ ສຸພອນ ສຸພອນ ສຸພັນນະວົງບໍ ສຸພັນນະວົງ ສຸພັນນະວົງບໍ ຂອບໃຈເດີ ສະບາຍດີ ສະບາຍດີ. ໂອ້ ພົງສະຫວັນ ໄຊຍະວົງ ນັກຮ້ອງສຽງຫວານ. Good morning good morning bro how are you? Come see us ແນ່ sometime ທາງ Toronto. I don't think this year too late ແລ້ວເດີ ໜາວມາແລ້ວເດ້ ຫັ້ນ ພົງສະຫວັນ ໜາວມາແລ້ວ ຈະຖ້າປີໜ້າຊະ ຄັນມາຢາມນີ້ເດ້ ຄັນຊິມາກໍໄດ້ເນາະ. ເພາະວ່າອັນນີ້ ຄັນຊິເວົ້າ ຂ້ານ້ອຍຕຽມໄປນີ້ເນີ ນຸ່ງສິ້ນເດີ ມື້ນີ້ເດີ ນຸ່ງສິ້ນເດີ ນຸ່ງສິ້ນ ເບິ່ງເອົານີ້ແພອອກກ່ອນ ເພາະວ່າຊິໄປຕັກບາດ ໄປທຳບຸນໃຫ້ພໍ່ແມ່ພີ່ນ້ອງສູ່ຄົນຄືກັນ ຮັກແພງກັນ ຢູ່ດີມີແຮງສູ່ຄົນເດີ. ໄປທຳບຸນຕັກບາດເດ້ມື້ນີ້ເດ້ ເພາະວ່າຂ້ານ້ອຍບໍ່ໄດ້ໄປສອງເທື່ອແລ້ວ ແຕ່ວ່າອັນນີ້ກໍເລີຍຊິຫາທາງ ກໍບໍ່ແມ່ນເນາະ ບໍ່ວ່າເຮົາຫຍຸ້ງຫຼາຍ ແປວ່າຊຸດນີ້ໄປໃຫ້ໄດ້ ທຳບຸນໃຫ້ໂຕເອງນີ້ ໃຫ້ພີ່ໃຫ້ນ້ອງ ເພິ່ນວ່າ usually ໃຫ້ພໍ່ແມ່ພີ່ນ້ອງ ຫຼືວ່າທີ່ຜູ້ລ່ວງລັບໄປ ຫຼືວ່າສັບປະສັດທັງປວງ ບໍ່ ເພິ່ນເອີ້ນສັບປະສັດທັງປວງ. ສະບາຍດີນ້ອງສາວມະນີວອນ ເອື້ອຍບໍ່ທັນອ່ານວ່ານ້ອງສົ່ງຫຍັງມາໃຫ້ເອື້ອຍເນາະ ໃຫ້ເອື້ອຍເຮັດຫຍັງຫັ້ນ sis. ຈັນທີ ຈັນທີ ສະບາຍດີເອື້ອຍຄົນງາມ. ໂອ້ຍ ສະບາຍດີ ສະບາຍດີ ຍ້ອງກັນແດ່ເດີ. ມື້ຄືນນີ້ກໍມ່ວນໆ ແລ້ວຂ້ານ້ອຍຈັ່ງຊິເວົ້າເນາະ. ມາຟັງເພງມ່ວນໆ ອັນນີ້ເພາະເພງໝອນນ້ອຍເດີ ເພິ່ນສົ່ງມາໃຫ້. ໝອນນ້ອຍເພິ່ນວ່າ ຕັດຮັກ ເພງອີ່ຫຍັງຄືຕັດຮັກ ໝອນນ້ອຍບໍ່ເຂົ້າໃຈ. ໝອນນ້ອຍ ເພັດດົງເຫັນ ເພິ່ນຈະມາຮ້ອງເພງ ເພງໃໝ່ໆ ເພງຂອງເພິ່ນ ຕັດຮັກ ຕັດຮັກວິທີໃດເນາະ ບໍ່ເຂົ້າໃຈ. ເປັນຫຍັງຈຶ່ງຊິຕັດຮັກກັນເນາະ ຈັນທີ? ສະບາຍດີເອື້ອຍຄົນງາມ ສະບາຍດີ. ຮະ ມະນີວອນ ເປັນຫຍັງຫະ? ຮະ ພົງສະຫວັນ ເປັນຫຍັງຊິຕັດຮັກ? ກໍມາຟັງເບິ່ງເພງຊື່ໆ ຂ້ານ້ອຍບໍ່ເປັນຫຍັງ ແຕ່ຊຸມເຮົາບໍ່ຕັດຮັກກັນນະ. ມີຫຍັງກໍຢາກຮັກກັນຕື່ມໆ ຕື່ມໆ ເນາະ ຮັກກັນຕື່ມ ອັນນັ້ນເປັນການດີທີ່ສຸດ. ມາຟັງເພງຕັດຮັກ ໝອນນ້ອຍ ເພັດດົງເຫັນ ເພິ່ນຊິມາຮ້ອງ. ກໍບໍ່ເປັນຫຍັງ ຂ້ານ້ອຍເອີຍ ອັນເວົ້າຕື່ມອີກເນາະ ຂ້ານ້ອຍສະນັ້ນນະ ຂ້ານ້ອຍເປີດ YouTube ແລ້ວໃສ່ເດີ ໃຜຢາກເຂົ້າໄປເບິ່ງ YouTube ກໍໄດ້ ຂ້ອຍເນາະ ຂ້ານ້ອຍດາວໂຫຼດຢູ່ YouTube ຟັງເພງມ່ວນໆ ມ່ວນໆ ໃນໃສເນາະ ຕັດຮັກ. ມອບໃຫ້ທຸກທ່ານຢູ່ທາງບ້ານ ຢູ່ທາງເຮືອນ ກຳລັງຂັບລົດໄປຕັກບາດ ກຳລັງທຸກຢ່າງ ຂ້ານ້ອຍຢູ່ໃນເຮືອນກະຟັງໄດ້ໃນໄລຍະນີ້ ແລ້ວກໍໄປຂີ່ລົດກໍຟັງໄດ້ຄືກັນ ສະບາຍໆ ເນາະ. ຟ້ອນນຳແດ່ເດີ ແຕ່ວ່າເພງໂຕນີ້ຄືວ່າເຢັນໆ ເດີ ຂ້ານ້ອຍ ເຢັນໆ ເຢັນໆ. ບໍ່ແມ່ນວ່າອ້າຍບໍ່ຮັກ ແຕ່ອ້າຍຊ້ຳໜັກເພາະນ້ອງໃຈດຳ ເອ ຄືນຢູ່ຕໍ່ໄປໃຈອ້າຍຕ້ອງຊ້ຳ ນຳຄຳທຸກຄຳເຈົ້າມັນແທງໃຈ ແມ່ນຊະບໍ? ແມ່ນວ່າອ້າຍບໍ່ແຄ ເພາະນ້ອງນັ້ນແຫຼະບໍ່ເຄີຍແຄອ້າຍ ລັບຫຼັງມີແຕ່ຈະຄິດນອກໃຈ ຫຼືເຈົ້າເຫັນອ້າຍເປັນພຽງຂອງຫຼິ້ນ ລູກຜູ້ຊາຍຮ້ອງໄຫ້ກໍເປັນ ເມື່ອເຈົ້າເຫັນອ້າຍເປັນເສດຝຸ່ນດິນ ຮັກພຽງໃດຕ້ອງຕັດໃຈຂໍລາ ໄປດີເຖີດນາ ຂໍລາຕັດຮັກໃຫ້ສິ້ນ ຮັກທີ່ຜ່ານບໍ່ເສຍດາຍໃຫ້ຝັງລົງດິນ ອ້າຍຂໍກິນນ້ຳຕາປະສົມນ້ຳເມົາ. ຂໍໃຫ້ໄປດີເຖີດນາ ໃຫ້ນ້ອງພົບພາບຄົນທີ່ຫວັງດີ ເຮົາສ້າງບຸນກຳຮ່ວມກັນຕ້ອງນີ້ ຊາດໜ້າຖ້າມີເຮົາຄ່ອຍພົບກັນ ລູກຜູ້ຊາຍຮ້ອງໄຫ້ກໍເປັນ ເມື່ອເຈົ້າເຫັນອ້າຍເປັນເສດຝຸ່ນດິນ ມ່ວນຫຼາຍເດີ້ ຂ້ານ້ອຍຟ້າວກ່ອນ. ໂອ້ ມ່ວນຫຼາຍ ມ່ວນຫຼາຍ ຂ້ານ້ອຍ ຕັດຮັກ ເພິ່ນວ່າຕັດຮັກ ແມ່ນຫຍັງລະ ຮະ ດາລາວັນມ່ວນເນາະ ດາລາວັນແມ່ນຄວາມ ຕັດຮັກ ຕັດຮັກບໍ່ດີເລີຍ ເປັນຫຍັງຊິຕັດຮັກກັນ ເພງຊື່ໆເດີ້ ຂ້ານ້ອຍ ແຕ່ວ່າພວກເຮົາບໍ່ມີການຕັດຮັກແມ່ນຫຍັງກັນດອກເນາະ. ເບິ່ງເດີ້ ຂ້ານ້ອຍຕຽມໄປ ຕຽມໄປເດີ້ ຖືວ່າພໍ່ແມ່ພີ່ນ້ອງກຳລັງຊິຕຽມໄປຕັກບາດເນາະ ໄປຕັກບາດ ຕຽມໄປແທ້ໆ ຕຽມໄປແທ້ໆ ອັນນີ້ ຂ້ານ້ອຍກໍຕຽມໄປ ແມ່ນທາງວັດລາວຊົນໂຕເຮົາຈະມີການຕັກບາດເນາະ. ຂ້ານ້ອຍເອົາຈັ່ງຊີ້ຊະ ຂ້ານ້ອຍເອົາໂທລະສັບໃຫ້ເດີ້ ໂທລະສັບເນາະ 416-665-7734 416-665-7734 ເນາະ. ດີກາເຫຼົ່າບຸນເຂົ້າສະຫຼາກ ຂ້ານ້ອຍເຂົ້າສະຫຼາກເດີ້ ໄປຕັກບາດເດີ້ ຂ້ານ້ອຍ. ວຸດທິທຳຂອງຂ້າທັງຫຼາຍ ພາຍໃນມີພະສົງເປັນເຄົ້າ ພາຍນອກມີຄະນະກຳມະການ ຄະນະອຸປະຖຳ ຫຼືວ່າຄະນະຜູ້ຊົງຄຸນວຸດທິ ເຖົ້າແກ່ ຍິງຊາຍ ບ່າວສາວ ໜຸ່ມນ້ອຍ ໜຸ່ມລຳ ທຸກເຫຼົ່າຊົນ ທຸກທົ່ວໜ້າເນາະ ຂ້ານ້ອຍ ຕົກລົງປົງໃຈເປັນເອກະສານການທຳບຸນເດີ້ ຂ້ານ້ອຍເດີ້. ບຸນເຂົ້າພັນສາເດີ້ ບຸນເຂົ້າພັນສາເດີ້ ແມ່ນ ແມ່ນ ບຸນເຂົ້າສະຫຼາກ ຂ້ານ້ອຍ ເຂົ້າສະຫຼາກ ຂ້ານ້ອຍບໍ່ໄດ້ໄປສອງບຸນກໍເລີຍເວົ້າກໍຜິດ ເຖືອກກະບໍ່ເຖືອກ. ບຸນເຂົ້າສະຫຼາກ ຂ້ານ້ອຍ ຄືນຄວາມອຳນວຍຄວາມສະດວກໃຫ້ທຸກໆທ່ານທີ່ໄດ້ທຳບຸນກິນທານນຳກັນເດີ້ ຂ້ານ້ອຍເດີ້. ແລະກະທຳບຸນສິນກິນທານ ອຸທິດບຸນສ່ວນບຸນກຸສົນໄປຍັງບັນພະບຸລຸດ ແລະພໍ່ແມ່ພີ່ນ້ອງ ມິດສະຫາຍ ເຊິ່ງລ່ວງລັບດັບຂັນໄປສູ່ ປໍລະໂລກແລ້ວນັ້ນເນາະ ຕາມຮີດຄອງປະເພນີອັນດີງາມ ຊຶ່ງເຖົ້າແກ່ບູຮານເຮົາໄດ້ພາກັນປະຕິບັດກັນແມ່ນ ຂ້ານ້ອຍປະຕິບັດມາທຸກໆປີເດີ້ ຂ້ານ້ອຍເດີ້ ທຸກໆປີ ບໍ່ໄດ້ຂາດໄດ໋ຍາມນີ້ເນາະ. ແປວ່າຮີດຄອງປະເພນີເຮົາກັນແມ່ນມື້ນີ້ເອງ ວັນອາທິດ ວັນທີ 23 ກັນຍາ ຄ.ສ. 2018 September 23rd 2018 ເດີ້ ຂ້ານ້ອຍເດີ້. 2018 ກໍໄດ້ ສະຖານທີ່ຢູ່ໂຮງຮຽນ ຢູ່ທີ່ໂຮງຮຽນ School Gym Single 30 Gosford 9 ໂມງ 30 ເດີ້ ຂ້ານ້ອຍ. ເຕົ້າໂຮມພຸດທະບໍລິສັດຢູ່ທີ່ສະຖານທີ່ທຳບຸນເວລາ 10 ໂມງ 20 ເລີ່ມພິທີທາງສາສະໜາໂດຍການໄຫວ້ພະ ຮັບສິນ ໃສ່ບາດ ແລະ ຖວາຍເຄື່ອງໄທຍະທານຕ່າງໆ ໃຫ້ແດ່ພະພິກຂຸສົງ. 11 ໂມງຕອນເຊົ້າ ຖວາຍພັດຕາຫານແດ່ພະສົງ, ຫຼັງຈາກນັ້ນກໍຟັງທຳມະເທສະໜາໜຶ່ງກັນ. 12 ໂມງທ່ຽງ ຕອນທ່ຽງເຊີນຮ່ວມຮັບປະທານອາຫານສາມັກຄີນຳກັນເດີ້. ຈຶ່ງຂໍເຊີນຊວນພຸດທະບໍລິສັດ ຜູ້ໃຈບຸນທັງຫຼາຍ ຢ່າໄດ້ປະລະໂອກາດອັນດີງາມ ຍາດແຍ່ງເວລາໄປຮ່ວມສ້າງບຸນກິນທານ ຮັບສິນໃສ່ບາດ ຟັງທຳມະເທສະໜາໃນວັນສຳຄັນ ດອມຄຸນຂ້າທັງຫຼາຍດ້ວຍເທີ້ນ. ແລະກະໝາຍເຫດ ຂ້ານ້ອຍຢ່າລືມເນາະ ເຮັດຫໍ່ເດີ້ ຖ້າໃຜບໍ່ທັນໄປ ຫຼືເຮັດແລ້ວກໍຖືໄປເຮັດຫໍ່ເຮັດຖົງ ຫຼືວ່າຄຸສະຫຼາກອຸທິດແກ່ພໍ່ແມ່ຍາດມິດທີ່ຈາກພວກເຮົາໄປສູ່ປໍລະ